ສະບາຍດີ ສະບາຍດີຕອນເຊົ້າພີ່ນ້ອງ ສະບາຍດີຕອນເຊົ້າ. ດຽວໃຫ້ເບິ່ງບັນຍາກາດຮອບໆບ້ານເດີພີ່ນ້ອງເດີ. ນີ້ບັນຍາກາດຊ່ວງເຊົ້າໆເນາະ. ນີ້ກໍເປັນເຮືອນ ນີ້ກໍເປັນແບ້ ເຫັນບໍ່ພີ່ນ້ອງ? ແບ້ ແບ້ ຄົນໄທເອີ້ນແພະ. ນີ້ກໍສັນເດີ່ນ ເດີ່ນບ້ານ ເດີ່ນເລົ້າເຂົ້າ. ກໍເປັນເຮືອນ ນີ້ ເງິນປະຕູ ປະຕູອອກ. ດຽວເຮົາຊິພາໄປເບິ່ງຕໍ່ພີ່ນ້ອງເອີຍ. ຕໍ່ນີ້ເຮົາຈູດແລ້ວ ແຕ່ມັນຍັງກັບມາເຮັດໃໝ່ອີກ ຕໍ່ນີ້ກໍໄດ້ ໂຕຕໍ່ຫັ້ນນະ. ເບິ່ງ ເຮົາຊິຖ່າຍຄັກໆ ຢ່າວ່າມັນແລ່ນໃສ່. ນີ້ ເຫັນບໍ່? ເຫັນບໍ່ພີ່ນ້ອງ? ນີ້ກໍເປັນແບ້ ບັນຍາກາດຊ່ວງເຊົ້າໆ ບໍລິເວນເດີ່ນເຮືອນ. ອັນນີ້ກໍຕໍ່ຄືກັນພີ່ນ້ອງ ເພາະວ່າເຮົາຈູດແລ້ວມັນແຍກຍ້າຍກັນ ແຍກຍ້າຍກັນແລ້ວມັນໄປເຮັດຢູ່ນີ້. ນີ້ ອັນນີ້ຮັງນ້ອຍ ຢູ່ເທິງກໍມີ ພຸ້ນ ຢູ່ເທິງ ເຫັນບໍ່ພີ່ນ້ອງ? ພຸ້ນ ຢູ່ກາງເລີຍກໍມີ. ເທິງກໍມີ. ໂອ້ຍ ແສງ. ຕົ້ນງິ້ວ ໝໍ້ໄຟຟ້າ ຈັກເຂົາຊິໄປເຮັດອີ່ຫຍັງ. ບ່ອນນີ້ຫັ້ນບໍ່ໄດ້ໃສ່ເລີຍດິນ ອັນນີ້ກະ ກໍເຮັດໝໍ້ໄຟ. ຢູ່ຕາລາງເຮືອນ ເບິ່ງແບ້ນອນ ເບິ່ງຂີ້ແບ້ບໍ່? ຂີ້ແບ້. ອັນກໍເຂົາກໍເຮັດອັນນະ ເຮັດບ່ອນກັນນະ ເບິ່ງແບ້ ເບິ່ງແບບຣຽວໆເດ້ພີ່ນ້ອງ ບໍ່ໄດ້ຕັດເລີຍນີ້. ນີ້ ອັນນີ້ກໍບ່ອນເຂົາຂັງໄກ່. ເບິ່ງໄກ່ກໍຊິອອກໄຂ່ແລ້ວພີ່ນ້ອງເອີຍ ຂັງໄວ້ດົນແລ້ວ ເພາະວ່າມັນຊິກິນ. ນີ້ໂອ່ງເກັບນ້ຳ. ເປັນເຮືອນ ບ່ອນເຮັດກິນ. ອອກໄປນີ້ກໍຈະເປັນທົ່ງນາ ທົ່ງນາ ແຕ່ນີ້ເຂົາກ່ຽວໄປແລ້ວນີ້ ເຂົາກ່ຽວໄປແລ້ວ. ເບິ່ງບ່ອນນີ້ ນີ້ອຸປະກອນເອົາໄວ້ໄຖນາ ເຮົາກໍຊິເກັບໄວ້ແບບນີ້ເລີຍ. ນີ້ລົກໄກ່ ລົກໄກ່ນີ້ກໍຊິຜຸພັງໄປຕາມການເວລາ. ຫວີກ້ວຍ ບັນຍາກາດບ້ານໆ ພີ່ນ້ອງ ອາດຊິບໍ່ ອາດຊິບໍ່ໄດ້ໄປບັນຍາຍໃຫ້ໝົດພີ່ນ້ອງເນາະ. ອັນນີ້ກໍ ອອກໄປນີ້ກໍຈະເປັນທົ່ງນາ ນີ້ທົ່ງນາ ຄືເກົ່າພີ່ນ້ອງ ຄືເກົ່າຄືເດີມ. ເຂົ້າເຫຼືອງເຕັມທົ່ງນາເລີຍຍາມນີ້ກໍໄດ້. ຍາມນີ້ກໍເປັນລະດູເກັບກ່ຽວແລ້ວ ອັນໂຕຂຽວກໍຂຽວ ຊິຮອດຍາມອັນນັ້ນແລ້ວພີ່ນ້ອງເອີຍ. ມັນຫຍັງຫຼາຍ ດັບ ໄປ ເປັນຫຍັງຄືວ່າດັບ? ເອົາໄປຄືນກ່ອນ ດຽວອັນນີ້ຖ່າຍຄລິບກ່ອນ. ອັນນີ້ກໍຈະເປັນຮົ້ວນາ ເຮີ້ຍ ວິຈານຕຣວຍອັນ ແລ່ນຕຣວຍໄໝ? ນີ້ ໂອເຄພີ່ນ້ອງ ເຂົ້າມາແລ້ວກໍຝາກກົດໄລກົດແຊໃຫ້ແດ່ເດີ ຝາກກົດຕິດຕາມ ກົດໄລກົດແຊໃຫ້ແດ່ເດີພີ່ນ້ອງປ້ອງປາຍເຮົາ. ຄຳເວົ້າຄຳຈາໃດບໍ່ສຸພາບ ຜົມກໍຕ້ອງກາບຂໍໂທດຂໍອະໄພນຳເດີ. ສຳລັບວັນນີ້ຂໍກ່າວຄຳວ່າ ສະບາຍດີ.